ມີປະກາດແຕ່ງຕັ້ງພະນັກງານນຳພາຄຸ້ມຄອງຂັ້ນແຂວງ ຫັນລົງກໍ່ສ້າງຮາກຖານການເມືອງ ປະຈຳຢູ່ເມືອງຈຳປາສັກ. ໃນຕອນບ່າຍຂອງວັນທີ 1 ກໍລະກົດນີ້ ຢູ່ທີ່ຫ້ອງນ້ອຍສະໂມສອນຂອງເມືອງຈຳປາສັກ ໄດ້ເປີດກອງປະຊຸມນຳສົ່ງພະນັກງານນຳພາຄຸ້ມຄອງຂັ້ນແຂວງ ຫັນລົງກໍ່ສ້າງຮາກຖານການເມືອງ ເພື່ອສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ ທີ່ຈະເປີດຂຶ້ນໃນມໍ່ໆນີ້ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານນາງ ວາດສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳວຽກງານຮອບດ້ານຢູ່ເມືອງຈຳປາສັກ. ພ້ອມນີ້ມີທ່ານ ວິໄລສັກ ສູນທອນ ເລຂາຄະນະບໍລິຫານງານພັກເມືອງຈຳປາສັກ, ມີທ່ານ ບຸນມີ ດວງມີສີ ຮອງຫົວໜ້າຄະນະຈັດຕັ້ງແຂວງ, ມີຄະນະນຳທີ່ມາຈາກແຂວງ, ມີພະນັກງານນຳພາຄຸ້ມຄອງທີ່ຈະລົງກໍ່ສ້າງຮາກຖານການເມືອງປະຈຳຢູ່ເມືອງຈຳປາສັກ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ມີເລຂາຄະນະພັກຮາກຖານກຸ່ມບ້ານ, ມີຫົວໜ້າຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ໃນພິທີ ທ່ານ ວິໄລສັກ ສູນທອນ ເລຂາຄະນະບໍລິຫານງານພັກເມືອງ ຕາງໜ້າໃຫ້ຄະນະປະຈຳພັກເມືອງ ລາຍງານທິດທາງແຜນການ ການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ, ໂດຍຖືເອົາວຽກງານນີ້ເປັນວຽກງານຍຸດທະສາດຍາວນານ ແລະ ເປັນວຽກງານຈຸດສຸມ ແລະ ຕ້ອງໄດ້ຈັດຕັ້ງປະຕິບັດຢ່າງເປັນປົກກະຕິຕໍ່ເນື່ອງຕາມສີ່ເນື້ອໃນ, ສີ່ຄາດໝາຍ ແລະ ສີ່ທິດນຳ, ຄຽງຄູ່ໄປກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມທຸກຍາກທາງດ້ານເສດຖະກິດ, ການເງິນ ແລະ ແກ້ໄຂບັນຫາຢາເສບຕິດ. ຈາກນັ້ນ ສະຫາຍ ບຸນມີ ດວງມີສີ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 500/ຄຈພຂ ຈສ ລົງວັນທີ 19 ມິຖຸນາ ປີ 2025 ວ່າດ້ວຍການແຕ່ງຕັ້ງພະນັກງານນຳພາຄຸ້ມຄອງ ລົງກໍ່ສ້າງຮາກຖານການເມືອງປະຈຳເມືອງຈຳປາສັກ ເຊິ່ງມີລາຍລະອຽດດັ່ງນີ້. ທ່ານ ຄຳແດງ ດີວິໄຊ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ ເປັນຫົວໜ້າ. ທ່ານ ພັນໂທ ທຸນນະສັກ ໄຊປັນຍາ ຫົວໜ້າພະແນກຂົນສົ່ງ ຫ້ອງພະລາທິການ ກອງບັນຊາການທະຫານແຂວງ ເປັນຮອງ. ທ່ານ ນາງ ມະໂນລັດ ອິນທິວົງ ຮອງຫົວໜ້າຂະແໜງໂຄສະນາອົບຮົມວັດທະນະທຳຂ່າວສານ ສະຫະພັນແມ່ຍິງແຂວງ ເປັນຮອງ. ທ່ານ ພັນຕີ ສຳລີ ແກ້ວບົວພາ ຮອງຫົວໜ້າພະແນກກວດກາປ້ອງກັນກຳລັງ ຫ້ອງການເມືອງ ກອງບັນຊາການປ້ອງກັນຄວາມສະຫງົບແຂວງ ເປັນຄະນະ. ທ່ານ ແກ້ວມະນີ ພົມມີ ຮອງຫົວໜ້າຂະແໜງຂົນສົ່ງ ພະແນກໂຍທາທິການ ແລະ ຂົນສົ່ງແຂວງ ເປັນຄະນະ. ທ່ານ ພູທົງ ວົງຈະເລີນ ຮອງຫົວໜ້າຂະແໜງສົ່ງເສີມສຸຂະພາບຊຸມຊົນ ອົງການກາແດງແຂວງ ເປັນຄະນະ. ທ່ານ ສຸບັນ ກັນຫາພັນ ຮອງຫົວໜ້າຂະແໜງມໍລະດົກໂລກວັດພູຈຳປາສັກ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ເປັນຄະນະ. ເພື່ອເຮັດໃຫ້ກອງປະຊຸມໃນເທື່ອນີ້ມີຄວາມໝາຍສຳຄັນ, ກຳລັງໄດ້ຮັບຟັງການມີຄຳເຫັນໂອ້ລົມ ແລະ ຊີ້ທິດເຍືອງທາງຈາກທ່ານ ນາງ ວາດສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳຮອບດ້ານເມືອງຈຳປາສັກຕື່ມອີກ.